ກັບມາພົບກັນອີກທ່ານຜູ້ຊົມ ຊ່ວງທີສາມຂອງລາຍການເນາະ ຂ້ານ້ອຍເນາະ. ຊ່ວງນີ້ເປັນຊ່ວງແຮງບັນດານໃຈ. ມື້ນີ້ຂ້ານ້ອຍຊິໄດ້ນຳເອົາເລື່ອງລາວຂອງຜູ້ຊາຍຄົນໜຶ່ງທີ່ວ່າເພິ່ນເອົາດີທາງການເວົ້າເນາະ. ອາທິດທີ່ແລ້ວເຮົາໄດ້ເວົ້າເລື່ອງຂອງນັກຂຽນ ເພິ່ນບຸກຄົນທີ່ວ່າສາມາດເອົາດີທາງຂຽນແລ້ວ. ມາອາທິດນີ້ພວກເຮົາຊິມາເວົ້າເລື່ອງທ່ານຜູ້ຊົມທີ່ວ່າເອົາດີທາງການເວົ້າເນາະ. ຜູ້ຊາຍຄົນນີ້ຊື່ວ່າ ນິກ ວອຍຊິກ ຂ້ານ້ອຍ ນິກ ວອຍຊິກ ວ່າຊັ້ນເພິ່ນວ່າ. ທ່ານນິກນີ້ແມ່ນເປັນຄົນອອສເຕຣເລຍ ຂ້ານ້ອຍ. ດຽວນີ້ກໍປະມານອາຍຸ 36 ປີເນາະ ກໍຄົນລຸ້ນໃໝ່ເຮົານີ້ແຫຼະ. ເກີດຢູ່ອອສເຕຣເລຍ ແລ້ວດຽວນີ້ເພິ່ນຍ້າຍມາຢູ່ອາເມລິກາ ຢູ່ຄາລິຟໍເນຍເນາະ ຂ້ານ້ອຍເນາະ. ເພິ່ນວ່າເປັນຄົນທີ່ວ່າເກີດມາບໍ່ມີແຂນບໍ່ມີຂາ ຂ້ານ້ອຍ ແຕ່ວ່າໜ້າຕາເພິ່ນຫັ້ນກະ ໂອ້ ຫຼໍ່ເຫຼົາເອົາການ ຂ້ານ້ອຍເບິ່ງ ແລ້ວກະຖ້າຫາກວ່າຖ່າຍເອົາຕັ້ງແຕ່ໜ້າເພິ່ນ ຕັ້ງແຕ່ຄໍ ຕັ້ງແຕ່ນັ້ນ ແລ້ວກະແຕ່ໂຕຫັ້ນກະບໍ່ຮູ້ດອກວ່າເພິ່ນເປັນຄົນພິການ ວ່າຊັ້ນຊະ. ໜ້າຕາດີ ເປັນຄົນໜ້າຕາດີ ແຕ່ວ່າເກີດມາພິການ ຂ້ານ້ອຍ ແຂນກະບໍ່ມີ ຂາກະບໍ່ມີ ວ່າຊັ້ນຊະ. ອັນນີ້ເວົ້າເລື່ອງປະຫວັດຂອງເພິ່ນເນາະ. ຕອນເພິ່ນຍັງນ້ອຍເນາະ ເພິ່ນຫັ້ນ ອາຍຸເພິ່ນຫັ້ນປະມານ 10 ກວ່າປີນີ້ແຫຼະ ເພິ່ນເຄີຍຄິດວ່າຊິຂ້າຕົວຕາຍ ເພາະວ່ານ້ອຍໃຈໃນຊີວິດ ເພາະວ່າເຮັດຈັ່ງໃດໂຕເອງເກີດມາຄືວ່າບໍ່ມີແຂນບໍ່ມີຂາຄືໝູ່ ຢາກແລ່ນກໍບໍ່ໄດ້ ຢາກດຶງນັ້ນຈັບນີ້ກໍບໍ່ໄດ້ ເພິ່ນລະນ້ອຍໃຈ. ເດັກນ້ອຍເນາະ ອາຍຸ 10 ກວ່າປີ ເພິ່ນກໍເລີຍວ່າທໍ້ໃຈ ທໍ້ກຳລັງໃຈ ເພິ່ນກໍຄຽດໃຫ້ພະເຈົ້າ ເພາະວ່າຄອບຄົວເພິ່ນເປັນຄອບຄົວຄຣິສຕຽນເນາະ ເພິ່ນຖືສາສະໜາຄຣິດວ່າຊັ້ນຊະ. ຄຽດໃຫ້ພະເຈົ້າ ຈົ່ມໃຫ້ພະເຈົ້າວ່າ ພະເຈົ້ານີ້ບໍ່ມີວຽກບໍ? ພະເຈົ້ານີ້ຄືວ່າປັ້ນຕຸກກະຕາຂຶ້ນມາຫຼິ້ນ ລືມໃສ່ແຂນ ລືມໃສ່ຂາໃຫ້ຂ້ອຍ ຫຍັງກະຈົ່ມໄປລະເນາະ ໂທດພະເຈົ້າວ່າຊັ້ນຊະ ວ່າພະເຈົ້າຫຼິ້ນຕະຫຼົກກັບເພິ່ນ. ບາດນີ້ເພິ່ນກໍເລີຍຢາກຂ້າຕົວຕາຍເນາະ ຜູ້ຊາຍເດັກນ້ອຍຄົນນັ້ນນະ ຢາກຂ້າຕົວຕາຍ. ເປີດນ້ຳໃສ່ອ່າງຂ້ານ້ອຍ ຢູ່ໃນເຮືອນມັນຊິມີອ່າງ ໃຫ້ລະມັດລະວັງເດີພີ່ນ້ອງ. ຖ້າຫາກວ່າເຮືອນໃດມີອ່າງນ້ຳ ມີເດັກນ້ອຍກໍພະຍາຍາມເບິ່ງຊ່ອຍກັນ. ຜູ້ຊາຍຄົນນີ້ ເດັກນ້ອຍນີ້ 10 ປີ ຄິດຢາກຂ້າຕົວຕາຍ ເປີດນ້ຳໃສ່ອ່າງແລ້ວກໍໂດດລົງ ຄິດວ່າຊິຂ້າຕົວຕາຍວ່າຊັ້ນຊະ. ບັດນີ້ບັດລົງໄປຮອດອ່າງແລ້ວ ຈົມລົງໄປແລ້ວ ແລ້ວຄິດເຫັນໜ້າພໍ່ໜ້າແມ່ວ່າ ເຖິງວ່າເຮົາຊິເກີດມາພິການກໍຕາມ ພໍ່ແມ່ຍັງຮັກຍັງຫ່ວງ ພໍ່ແມ່ບໍ່ໄດ້ລັງກຽດ ຍັງຖືວ່າເປັນລູກເປັນເຕົ້າ. ເພິ່ນກໍເລີຍວ່າ ປ່ຽນໃຈບໍ່ຂ້າຕົວຕາຍວ່າຊັ້ນ. ແລ້ວກໍຢູ່ມາດ້ວຍຄວາມນ້ອຍເນື້ອຕ່ຳໃຈ ສ່ຳປະປິແຫຼະຂ້ານ້ອຍ ຄວາມນ້ອຍໃຈວ່າຊັ້ນຊະ ບໍ່ຈັກຊິພັນລະນາແນວໃດ ຄິດວ່າຕົວເອງເກີດມາພິການ ເກີດມາບໍ່ຄືໝູ່ ເພາະວ່າລາວນີ້ພິການ ພິການຕັ້ງແຕ່ແຂນຂາ ລາວບໍ່ມີແຂນບໍ່ມີຂາ ແຕ່ວ່າຫົວສະໝອງ ມັນສະໝອງລາວມັນຍັງເວີກ ຍັງເປັນຄົນທຳມະດາວ່າຊັ້ນຊະ ອາດຊິສະຫຼາດກວ່າຄົນທຳມະດາເຮົາຊ້ຳ. ແລ້ວບັດນີ້ແຕ່ວ່າຈົນວ່າຢູ່ມາຈົນວ່າຮອດອາຍຸ 15 ປີ ເປັນຜູ້ບ່າວນ້ອຍວ່າຊັ້ນຊະ ໄປເຂົ້າໂຮງຮຽນ ໄປແລ້ວກໍຖືກໝູ່ລໍ້ໝູ່ເວົ້າໃສ່ຂ້ານ້ອຍ ໃຜຊິເຍີ້ຍວ່າເປັນມະນຸດຕ່າງດາວກໍມີ ໃຜຊິວ່າເປັນແນວໃດກໍມີ. ລາວຫັ້ນຄຽດແຮງມື້ນັ້ນ ລາວຄຽດ ລາວຕັ້ງໃຈວ່າ ບ້າ ຄັນມີອີກຜູ້ໜຶ່ງ ຜູ້ທີ 13 ນີ້ ຊິຂ້າຕົວຕາຍແທ້ໆ ແລ້ວມື້ນີ້ຊິໂດດຕຶກຕາຍວ່າຊັ້ນ ລາວວ່ານະ ລາວຄິດໄວ້ນະ. ຍ່າງໄປບັດນີ້ ທັງຈົ່ມທັງໄຫ້ທັງເວົ້າ ໄຫ້ກໍໄຫ້ທັງໃນໃຈ ບໍ່ໄຫ້ໃຫ້ໝູ່ເຫັນດອກ ຄຽດແຮງວ່າພະເຈົ້ານີ້ຫຼິ້ນຕະຫຼົກກັບຕົວເອງວ່າຊັ້ນຊະ. ແລ້ວບັດນີ້ລະ ຕັ້ງໃຈໄວ້ ຖ້າຫາກວ່າມີຜູ້ທີ 13 ຫັ້ນມາທ້ວງຂ້ອຍອີກ ມື້ນີ້ວ່າຂ້ອຍເປັນມະນຸດຕ່າງດາວ ວ່າຂ້ອຍເປັນຄົນພິການນີ້ ຂ້ອຍຊິຂ້າຕົວຕາຍແທ້ໆແຫຼະວ່າຊັ້ນ ຄວາມຕັ້ງໃຈລາວ. ຍ່າງໄປຮອດ ບັດນີ້ຮອດຮໍເວແລ້ວ ມີຜູ້ຍິງສາວນ້ອຍຄົນໜຶ່ງແລ່ນມາກອດລາວ. ສາວນ້ອຍນີ້ກໍຊິໝ່ອງປະມານ 12 13 ນີ້ແຫຼະ ແລ່ນມາກອດລາວແລ້ວ ທັງໄຫ້ທັງເວົ້າວ່າ ໂອ້ຍ ນິກ ຂ້ອຍພູມໃຈກັບເຈົ້າຫຼາຍວ່າຊັ້ນ ເຖິງວ່າເຈົ້າຊິບໍ່ມີແຂນບໍ່ມີຂາ ແຕ່ວ່າເຈົ້າເປັນຜູ້ຊາຍທີ່ວ່າດີທີ່ສຸດທີ່ວ່າຂ້ອຍເຄີຍເຫັນມາ ມີຄວາມອົດທົນ ມີຄວາມກ້າຫານຫຼາຍ. ຂະໜາດໝູ່ຫຸ້ມເວົ້າໃຫ້ປານນັ້ນ ຄັນແມ່ນຂ້ອຍ ຂ້ອຍຂ້າໂຕຕາຍແລ້ວ ລາວເວົ້າ. ແຕ່ວ່າທາງໃນໃຈລາວກໍວ່າ ກູກຳລັງຊິໄປຂ້າໂຕຕາຍນີ້ແຫຼະ ຄວາມໝາຍລາວໃນໃຈລາວຫັ້ນນະ. ແຕ່ວ່າລາວກໍບໍ່ໄດ້ເວົ້າອອກມາເນາະ. ນາງອັນນັ້ນລະມາກອດລາວ ລະໃຫ້ກຳລັງໃຈລາວ ລາວກໍເລີຍວ່າບໍ່ໄດ້ຂ້າຕົວຕາຍມື້ນັ້ນນະ ກໍເລີຍວ່າປ່ຽນໃຈບໍ່ຂ້າຕົວຕາຍ. ບັດນີ້ຍ່າງລົງມາອີກ ບັດນີ້ ເວົ້າເລື່ອງຍ່າງເນາະ ຄັນລາວບໍ່ມີຂາ ລາວຊິຍ່າງແນວໃດ? ທ່ານຜູ້ຊົມຊິສົງໄສ. ລາວບໍ່ມີຂາ ແຕ່ວ່າລາວກໍກະດຶບກະດຶບໄປໄດ້ຄືກັນກັບໂຕດ້ວງເຮົາຫັ້ນນະ ຍ່າງແບບຂາລາວ ຂາລາວມີ ແຕ່ວ່າມັນເປັນຫຸ່ນເຂົ້າ ມັນເປັນຂານ້ອຍໆ ເຂົ້າເປັນຕີນນ້ອຍໆເນາະ ຍ່າງໄປໄດ້ຢູ່ ຄືຈັ່ງຖ້າທ່ານຜູ້ຊົມຄິດເຫັນໂຕແມວນ້ຳຫັ້ນນະ ຊິເປັນປະມານນັ້ນແຫຼະ ເປັນຄືໂຕແມວນ້ຳຫັ້ນແຫຼະ ກະດຶບກະດຶບໄປລະ ແບບປະມານນັ້ນ. ບັດນີ້ລາວກໍໄປນັ່ງເຊົາເມື່ອຍ ນັ່ງເບກຢູ່ກ້ອງຮົ່ມໄມ້. ແລ້ວບັດນີ້ພໍ່ລຸງອັນນີ້ຫັ້ນ ລາວເປັນຄົນທີ່ວ່າເຮັດວຽກຢູ່ນຳໂຮງຮຽນຫັ້ນວ່າຊັ້ນຊະ ເປັນ ຊິວ່າຈັ່ງໃດ ເປັນຄົນທຳຄວາມສະອາດຢູ່ແຖວໂຮງຮຽນຫັ້ນວ່າຊັ້ນຊະ. ລາວລະມານັ່ງລົມ ລາວວ່າ ນິກເອີຍ ຂ້ອຍພູມໃຈກັບເຈົ້າຫຼາຍວ່າຊັ້ນ ເຈົ້າເຖິງບໍ່ມີແຂນບໍ່ມີຂາກໍຕາມ ແຕ່ວ່າມັນສະໝອງເຈົ້ານີ້ເໜືອຄົນອື່ນ ເຈົ້າຄືບໍ່ໃຊ້ຈຸດເດັ່ນຂອງເຈົ້າໃຫ້ເປັນປະໂຫຍດ? ເຈົ້າຍັງມີປາກ ເຈົ້າຍັງມີຫູ ເຈົ້າຍັງມີຕາ ເຈົ້າຍັງມີມັນສະໝອງ ເຈົ້າຄືບໍ່ໝູນໃຊ້ສິ່ງທີ່ເຈົ້າມີນີ້ ເອົາດີທາງນີ້ເປັນຫຍັງ? ຄັນຊິເວົ້າແລ້ວ ຜູ້ຊາຍຄົນນັ້ນຫັ້ນ ຄັນຊິເວົ້າແລ້ວກໍຊິແມ່ນພະເຈົ້າ ອັນນ່າ ຕາມທີ່ລາວຄິດຫັ້ນນະ ບໍ່ແມ່ນວ່າເປັນຜູ້ຊາຍທຳມະດາ ເປັນຜູ້ຊາຍທີ່ວ່າພະເຈົ້າສົ່ງມາ ລາວວ່າຫັ້ນນະ ເປັນຜູ້ຊາຍທີ່ວ່າພະເຈົ້າສົ່ງມາ ມາອິນສະປາຍລາວ ມາໃຫ້ກຳລັງໃຈລາວວ່າຊັ້ນຊະ. ຫຼັງຈາກນັ້ນຜູ້ຊາຍຄົນນັ້ນກໍຊ່ອຍລາວ ພະຍາຍາມໃຫ້ລາວຝຶກໃນການເວົ້າ ເລີ່ມຈາກມີເອົາໄປຮ້ອງເອົາເດັກນ້ອຍນັກຮຽນຫັ້ນແຫຼະ ມານັ່ງຟັງລາວ ເຈົ້າຊິເວົ້ານິທານເລື່ອງຫຍັງ ຂ້ອຍກໍຊິຟັງ ເທື່ອລະ 10 ຄົນ ຫຼັງຈາກ 10 ກໍກາຍເປັນ 100 ກາຍ ແລ້ວກໍຫຼາຍຂຶ້ນ ຫຼາຍຂຶ້ນວ່າຊັ້ນຊະ. ລາວວ່າມື້ເວົ້າທຳອິດຫັ້ນ ລາວກໍບໍ່ຈັກຊິເວົ້າເລື່ອງອີ່ຫຍັງ ເພາະວ່າບໍ່ເຄີຍເວົ້າຢູ່ຕໍ່ໜ້າໝູ່ ບໍ່ເຄີຍເວົ້າຢູ່ຕໍ່ໜ້າມະຫາຊົນວ່າຊັ້ນຊະ. ເວົ້າໄປໄດ້ 5 ນາທີນີ້ກໍເຫື່ອຍ້ອຍແລ້ວວ່າຊັ້ນ ລາວວ່າແບບ ອັນນ່າ ບໍ່ມີຄຳເວົ້າວ່າຊັ້ນຊະ. ແຕ່ວ່າໝູ່ກໍມາເວົ້າໃຫ້ກຳລັງໃຈລາວ ເຖິງວ່າລາວຊິເວົ້າຖືກເວົ້າຜິດກໍຕາມ ແບບວ່າຢາກໃຫ້ກຳລັງໃຈໝູ່ ເລີ່ມຈາກໝູ່ໃຫ້ກຳລັງໃຈລາວ ແລ້ວບັດນີ້ລາວຫັ້ນກາຍມາເປັນບຸກຄົນທີ່ວ່າເວົ້າໃຫ້ກຳລັງໃຈໝູ່ ຈາກທີ່ວ່າເວົ້າຕໍ່ໜ້າຄົນເທື່ອລະ 10 ກາຍເປັນ 100 ຈາກ 100 ກາຍເປັນ 1000. ດຽວນີ້ແຕ່ລະເທື່ອທີ່ວ່າລາວໄປເວົ້າຢູ່ບ່ອນໃດຫັ້ນນະ ບາງເທື່ອກໍໄປເວົ້າຢູ່ຟຸດບອນສະເຕດຽມ ບາງເທື່ອກໍໄປເວົ້າຢູ່ຕາມຄອນເວັນຊັນເຊັນເຕີ ຫຼືວ່າໄປເວົ້າຕາມໂບດຕາມເຊີດເນາະ. ແຕ່ລະເທື່ອຄົນມາເບິ່ງລາວຫັ້ນກະເປັນໝື່ນໆເດ້ ເຂົາເຈົ້າວ່າເປັນເທື່ອລະໝື່ນ ເທື່ອລະ 10,000 ຄົນພຸ້ນແຫຼະ ບາງເທື່ອກໍເປັນພັນຂຶ້ນໄປວ່າຊັ້ນຊະ. ຖືວ່າຜູ້ຊາຍຄົນນີ້ກະເປັນບຸກຄົນທີ່ສຳຄັນຫຼາຍ ຜູ້ໃດກໍຢາກມາຟັງ. ລາວມີຄຳເວົ້າຄຳວ່າທີ່ວ່າໃຫ້ກຳລັງໃຈໝູ່ວ່າຊັ້ນຊະ ແລ້ວຄົນອື່ນກໍຢາກມາຟັງວ່າເຮັດຈັ່ງໃດລາວຈັ່ງຄ່ອຍກາຍເປັນບຸກຄົນທີ່ວ່າ ອັນນ່າ ດີເດັ່ນ ເປັນບຸກຄົນທີ່ວ່າໃຫ້ກຳລັງໃຈກັບຄົນອື່ນໄດ້ວ່າຊັ້ນຊະເນາະ. ລາວກໍໃຊ້ມັນສະໝອງຂອງລາວຂຽນເປັນປຶ້ມອອກມາ ກໍເປັນເບັສເຊລເລີຂະນ້ອຍ. ປຶ້ມຂອງລາວກໍມີຫຼາຍເຫຼັ້ມທີ່ວ່າລາວຂຽນອອກມາ. ລາວວ່າ ບໍ່ມີແຂນບໍ່ມີຂາ ບໍ່ຕ້ອງຫ່ວງວ່າຊັ້ນ ລາວວ່າຫັ້ນນະ. ແລ້ວບັດນີ້ລາວກໍຂຽນ ມີຫຼາຍເຫຼັ້ມ ຂະນ້ອຍກໍຈື່ບໍ່ໄດ້ວ່າມີໂຕໃດແດ່. ຖ້າຫາກວ່າທ່ານເສີດຫາຊື່ລາວເນາະ ທ່ານຊື່ນິກ ວອຍຊິກນະ ແລ້ວບັດນີ້ທ່ານກໍຫາກຊິເຫັນວ່າເປັນແນວໃດ. ຢູ່ໃນກູໂກີກໍມີ ຢູ່ໃນຢູທູບກໍມີ. ຖ້າວ່າທ່ານໄດ້ເບິ່ງຢູທູບກໍຕີຊື່ນິກເຂົ້າໄປກໍຊິເຫັນເນາະ NICK ເນາະ ຂະນ້ອຍເນາະ ຊື່ລາວຊື່ນິກ ແລ້ວແມ່ນກໍຊິໄດ້ຮູ້ເລື່ອງລາວຂອງລາວວ່າຊັ້ນຊະ. ອັນນີ້ແມ່ນເປັນຈັ່ງຊັ້ນ. ດຽວນີ້ລາວຫັ້ນແຕ່ງງານແລ້ວ ແຕ່ງງານປີ 2012 ແລະ ດຽວນີ້ມີລູກຢູ່ສີ່ຄົນ ແລະ ຖິ່ນຖານເພິ່ນດຽວນີ້ປະຈຳຢູ່ລັດຄາລິຟໍເນຍວ່າຊັ້ນ ເພິ່ນວ່າ ຢູ່ແຖວຄາລິຟໍເນຍ ຖືວ່າມາເປັນຄົນອາເມລິກາໂດຍສົມບູນແລ້ວ. ແຕ່ວ່າເຊື້ອຊາດເພິ່ນຫັ້ນ ບ້ານເກີດເພິ່ນຫັ້ນແມ່ນຢູ່ອອສເຕຣເລຍເນາະ ຢູ່ອົດສະຕາລີວ່າຊັ້ນຊະ ບ້ານເຮົາເອີ້ນອົດສະຕາລີເນາະ. ດຽວນີ້ເພິ່ນກໍມາມີຊື່ສຽງໂດ່ງດັງ ແຕ່ວ່າດຽວນີ້ເພິ່ນບໍ່ໄດ້ເວົ້າແຕ່ຢູ່ອາເມລິກາ ເພິ່ນເດີນທາງໄປທົ່ວໂລກຂະນ້ອຍ ເດີນທາງໄປທົ່ວໂລກເພື່ອວ່າໄປປຸກຈິດໃຈຄົນ ໄປເວົ້າໃຫ້ຄົນຟັງ ໄປເວົ້າໃຫ້ຄົນມີກຳລັງໃຈ ໃຫ້ຄົນມີ ຕໍ່ສູ້ກັບຊີວິດເນາະ. ຂະນ້ອຍກໍໄດ້ແຮງບັນດານໃຈມາຈາກເພິ່ນ ຄັນຊິວ່າແລ້ວກໍໄດ້ ຂະນ້ອຍເຄີຍໄດ້ຍິນເລື່ອງສະຕໍຣີເພິ່ນ ເຄີຍໄດ້ເບິ່ງ ເຄີຍໄດ້ຊົມ ແລ້ວຂະນ້ອຍກໍເລີຍໄດ້ໃຊ້ແຮງບັນດານໃຈຂອງເພິ່ນມາຄົ້ນຫາໂຕເອງວ່າ ເຮົາເກີດມາ ເຖິງວ່າເຮົາຊິບໍ່ມີຫຼາຍສິ່ງຫຼາຍຢ່າງທີ່ບໍ່ຄືໝູ່ວ່າຊັ້ນຊະ ເວົ້າເລື່ອງຖານະ ເລື່ອງອີ່ຫຍັງກໍແລ້ວແຕ່ ບໍ່ໄດ້ຮັ່ງໄດ້ມີຄືບ້ານຄືເມືອງເພິ່ນ ແຕ່ວ່າເຮົາຍັງມີຫູມີຕາ ມີ ຊິວ່າຈັ່ງໃດ ມີອະໄວຍະວະຄົບຖ້ວນເນາະ. ແລ້ວເຮົາກໍເລີຍວ່າໃຊ້ໂຕນັ້ນຫັ້ນ ຫຼັງຈາກທີ່ວ່າໄດ້ຍິນເລື່ອງລາວຂອງເພິ່ນນີ້ແລ້ວ ຜູ້ຊາຍຄົນນີ້ຫັ້ນມີແຕ່ຫູແຕ່ຕາແຕ່ປາກກັບຕົນໂຕຊື່ໆ ແຕ່ວ່າຂາບໍ່ມີ ແຂນບໍ່ມີ ແຕ່ວ່າລາວຍັງສາມາດວ່າໝູນໃຊ້ພອນສະຫວັນຂອງລາວ ສິ່ງທີ່ລາວມີມາເຮັດໃຫ້ລາວເຮັດປະໂຫຍດແກ່ໝູ່ໄດ້ວ່າຊັ້ນຊະ. ຂ້ານ້ອຍກໍໄດ້ແຮງບັນດານໃຈມາຈາກລາວ ຂ້ານ້ອຍກໍເລີຍວ່າ ກໍແມ່ນແດ່ເນາະ ຂ້ານ້ອຍເອງກໍມີອະໄວຍະວະຄົບຖ້ວນທຸກສິ່ງທຸກຢ່າງ ກໍເລີຍວ່າ ມີແຕ່ວ່າຊອກຫາພອນສະຫວັນຂອງຕົວເອງວ່າ ເຮົາເຮັດຫຍັງໄດ້ແດ່ ເຮົາຢາກເຮັດຫຍັງເພື່ອປະກອບສ່ວນນຳສັງຄົມໄດ້ແດ່. ຂ້ານ້ອຍກໍເລີຍຄົ້ນຫາຕົວເອງວ່າ ຂ້ານ້ອຍກໍເປັນຄົນທີ່ວ່າມັກມ່ວນ ໄປບຸນໄປງານທາງໃດກໍຈັບໄມເປັນໂຄສົກຕະຫຼອດ ກໍເລີຍວ່າໝູນໃຊ້ພອນສະຫວັນໂຕນີ້ ໝູນໃຊ້ຄວາມທີ່ວ່າເຮົາມີ ສິ່ງທີ່ວ່າເຮົາມີເນາະ ແລ້ວກໍເລີຍວ່າ ລອງເບິ່ງນະ ເວົ້າກັບທີມງານ ລອງມາເຮັດລາຍການເບິ່ງ ຊິໄດ້ຊິດີສ່ຳໃດ ເຮົາກໍບໍ່ຮູ້ເນາະ ແຕ່ວ່າຄວາມຕັ້ງໃຈເຕັມຮ້ອຍວ່າຊັ້ນຊະ ຢາກເຮັດໃຫ້ລາຍການເຮົາເປັນລາຍການໜຶ່ງທີ່ວ່າມີສາລະ ມີປະໂຫຍດແກ່ທ່ານຜູ້ຊົມ ແກ່ໝູ່ເພື່ອນ ໂດຍສະເພາະທ່ານຜູ້ຊົມທາງບ້ານ ຜູ້ໃດທີ່ກຳລັງທໍ້ຖອຍໃນຊີວິດ ເບິດກຳລັງໃຈໃນຊີວິດຊັ້ນຊະເນາະ. ຕາມທີ່ວ່າໄດ້ຮັບຟັງໂທລະສັບຜູ້ຊົມທາງບ້ານທີ່ເພິ່ນໂທເຂົ້າມາເນາະ ມີຫຼາຍຄົນເພິ່ນວ່າເພິ່ນເສຍໃຈທີ່ວ່າເພິ່ນມາຈາກເມືອງລາວ ຕັ້ງອົກຕັ້ງໃຈມາຢູ່ອາເມລິກາວ່າຢາກປະສົບຜົນສຳເລັດວ່າຊັ້ນ ເພິ່ນວ່າ ຄິດວ່າມາຮອດອາເມລິກາແລ້ວຊິຮັ່ງຊິມີ ຊິໄດ້ຊິດີ ແຕ່ວ່າມາຮອດແລ້ວກັບໜ້າມືເປັນຫຼັງມື ເພິ່ນວ່າ ມີຫຼາຍຄົນເພິ່ນໂທມາ ແລະ ຂ້ານ້ອຍມີແຕ່ວ່າ ເລື່ອງເງິນຄຳເຮົາຊ່ອຍກັນບໍ່ໄດ້ເນາະ ຂ້ານ້ອຍເນາະ ເລື່ອງເງິນຄຳ ເລື່ອງຄວາມສຳເລັດນີ້ເຮົາຊ່ອຍກັນບໍ່ໄດ້ ມີແຕ່ວ່າທາງລາຍການສາວອນທອກໂຊ ມີແຕ່ວ່າຢາກໃຫ້ກຳລັງໃຈ ເຮົາລົ້ມໄປແລ້ວກໍບໍ່ເປັນຫຍັງ ລຸກຂຶ້ນມາໃໝ່ ພີ່ນ້ອງ ລຸກຂຶ້ນມາຕັ້ງອົກຕັ້ງໃຈໃໝ່ ອາບນ້ຳອາບທ່າຢ່າງດີ ແຕ່ງເນື້ອແຕ່ງໂຕໃໝ່ ແລ້ວມາຄົ້ນຫາໂຕເອງວ່າ ຈຸດເດັ່ນຂອງເຮົາຢູ່ໃສ ຂ້ານ້ອຍ ຈຸດເດັ່ນຂອງເຮົາມີຫຍັງແດ່? ທ່ານຜູ້ຊົມທາງບ້ານມີຫຼາຍຄົນ ບາງຄົນກໍອາດຊິມີຈຸດເດັ່ນທາງດ້ານການເວົ້າ ບາງຄົນກໍມີຈຸດເດັ່ນທາງດ້ານການເຮັດອາຫານເນາະ ບາງຄົນກໍມີຈຸດເດັ່ນທາງດ້ານການອ່ານ ບາງຄົນກໍມີຈຸດເດັ່ນທາງດ້ານການຂຽນ ຫຼືວ່າບາງຄົນມີຈຸດເດັ່ນທາງດ້ານການຮ້ອງເພງ ຫຼືວ່າແນວໃດກໍຕາມ ແຕ່ລະຄົນເຮົາມີພອນສະຫວັນບໍ່ຄືກັນ ຂ້ານ້ອຍ ເຮົາຊິໄປເຮັດຄືໃຜກໍບໍ່ໄດ້ ເຮົາຕ້ອງເບິ່ງ ເຮົາໃຫ້ຄົ້ນຫາໂຕເອງວ່າຊັ້ນຊະ ໃຊ້ເວລາຢູ່ກັບໂຕເອງ ຄົ້ນຫາໂຕເອງ ແລ້ວເຮົາກໍຊິຮູ້ວ່າ ຈຸດເດັ່ນຂອງເຮົາຢູ່ໃສ ຈຸດດີຂອງເຮົາຢູ່ໃສ ເຮົາຄວນຊິເອົາດີທາງດ້ານໃດວ່າຊັ້ນຊະ. ອັນນີ້ແມ່ນສິ່ງເລັກໆນ້ອຍໆ ພໍຊິຝາກກັນໄດ້ເນາະ ຂ້ານ້ອຍເນາະ. ຖ້າຫາກວ່າທ່ານໃດເບິດກຳລັງໃຈ ໂອ້ຍ ເຫງົາແຫຼະ ບໍ່ມີໝູ່ເວົ້າໝູ່ລົມ ກໍຄືມື້ວານມີແມ່ປ້າເພິ່ນໂທມາລົມເນາະ ພີ່ນ້ອງທາງນອດແຄໂຣໄລນາເພິ່ນໂທມາລົມ ເພິ່ນເບິ່ງເຫັນສາວອນອອກທາງທີວີ ແລ້ວກໍເລີຍໂທມາລົມ ເຮົາກໍລົມກັນໄດ້ເນາະ. ເພິ່ນວ່າດຽວນີ້ເພິ່ນຣີທາຍແລ້ວ ຢູ່ບ້ານ ລູກຫຼານກໍໄປການໄປງານເບິດ ເພິ່ນຢູ່ບ້ານຄົນດຽວ ກໍເລີຍວ່າໄດ້ເບິ່ງທີວີ ເພິ່ນວ່າ ກໍເລີຍເຫັນສາວອນນີ້ ຄືວ່າເວົ້າເຂົ້າຫູວ່າຊັ້ນ ເພິ່ນວ່າ ຄືວ່າເວົ້າເຂົ້າຫູ ເວົ້າຄືຜູ້ເຖົ້ານີ້ວ່າຊັ້ນ ເພິ່ນວ່າ ເພິ່ນໂທມາເວົ້າມາລົມ ກໍບໍ່ເປັນຫຍັງເນາະ ຂ້ານ້ອຍເນາະ ໂທມາເວົ້າມາລົມ ກໍຂໍເປັນລູກເປັນຫຼານ ຂໍເປັນໝູ່ເປັນຄູ່ເປັນເພື່ອນກັນໄດ້ ເພື່ອນເວົ້າເພື່ອນລົມກໍໄດ້ເນາະ ຂ້ານ້ອຍເນາະ. ແຕ່ວ່າຄັນຊິຢືມເງິນ ໂທມາຢືມເງິນນີ້ໂທຜິດເດີ ຄັນຊິໂທມາຢືມເງິນນີ້ແມ່ນໂທ wrong number ສາວອນທອກໂຊຍັງບໍ່ມີເງິນໃຫ້ຢືມ ວ່າຈັ່ງຊັ້ນຊະເນາະ. ຖ້າມາເວົ້າມາລົມ ມາຂໍເປັນໝູ່ເປັນຄູ່ ເປັນພີ່ນ້ອງ ຮ່ວມບ້ານຮ່ວມເມືອງກັນເນາະ ເປັນຄົນພັດຖິ່ນນຳກັນວ່າຊັ້ນຊະ ຢູ່ອາເມລິກາຄືກັນ ບໍ່ເປັນຫຍັງ ຍິນດີຕ້ອນຮັບທຸກສາຍ ມາລົມມາເວົ້າກັນໄດ້ ຂ້ານ້ອຍ ບໍ່ຊື້ບໍ່ຫາບໍ່ວ່າກັນ ວ່າຈັ່ງຊັ້ນຊະ. ພັກເບຣກກັນໜ້ອຍໜຶ່ງ ແລ້ວກັບມາພົບກັນອີກຊ່ວງທີສາມ ຊ່ວງທີສີ່ເນາະ ຄະແນນບໍ່ເວົ້າຫຼາຍ ຂ້ານ້ອຍກໍລືມ ມາພົບກັນກັບຊ່ວງທີສີ່ ເປັນຊ່ວງຄຳສຸພາສິດຄຳຜະຫຍາ ມື້ນີ້ຊິເປັນຄຳໃດກໍຈັ່ງຄ່ອຍວ່າກັນ ມາພົບກັນຊ່ວງສຸດທ້າຍ ຂ້ານ້ອຍ.